ໂອ້ຍ ວ່າຊິທັບນີ້ເດ້ ທັບຕີນໂລດນີ້ ເກືອບທັບຕີນຊິກໍເອີແລ້ວເນາະ. ເຮັດປານນັ້ນບໍ່ນີ້ ເອົາຊິເລີຍເນາະ ບໍ່ຖ້າກັນຈັກນີ້ບໍ່ໄດ້ເລີຍ. ອ່ະ ເອົາອີກ ໄດ້ແລ້ວຊ່ຳນີ້ ຈະໄດ້ມັນຈະໃຫ້ມັນໜີບຕີນເນາະ. ເອົາເລີຍ ບ້ານນີ້ເພິ່ນຮັກ ບ້ານເພິ່ນ ເຈົ້າຈະຂຸດໄດ້ບໍ່ບອດ? ສອງລຸງເພິ່ນນີ້ຢ້ານຝົນມາ ມັນແຮງອັນໝ້າໄດ໋. ຫຶ? ເອີ ໝ້າແຮງນີ້ມັນຍັງອ່ອນເລີຍເດ້. ອັນມັນຕົກເຮົາກໍຊາຖິ້ມ ນີ້ ແມ່ນບໍ່? ມັນຊິຍາກຕົວເອງເດ້ ມັນເປື້ອນເນາະ ຢ້ານມັນໜຽວເພິ່ນວ່ານະ. ງ່າຍແຮງບໍ່ແມ່ນ? ເອີ ເອົາບໍ່ທັນເລີຍບໍ່ ບໍ່ບອດ? ຮະ? ເອົາບໍ່ທັນເລີຍບໍ່? ເອີ ພຸ້ນເພິ່ນໃຫ້ສະຂຶ້ນພຸ້ນ. ອັນນີ້ຄັນຄົນຂະຫຍັນຕົວຈິງນະ ດຸແຮງ. ແມ່ນໆໆ ສອງຊ້ານຢ່າເລີຍນີ້ແມ່ ສອງຊ້ານ. ເອີ ໂອ້ຍ ຮູ້ສຶກວ່າຢ້ານຝົນນັ້ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍເປີດພາບຂຶ້ນຢູ່ເຮືອນນ້ອງແຕໃນນີ້ກັນເນາະ. ປາດເຕີ ມືດອຶຄືມາພີ່ນ້ອງເອີຍ ມືດຟ້າມືດຝົນຂະໜາດພີ່ນ້ອງ. ເມື່ອຄືນນີ້ກໍຕົກໝົດຄືນຈົນແຈ້ງພີ່ນ້ອງເອີຍ ແຈ້ງມາກໍຍັງມືດອຶມຄຶມຢູ່ພີ່ນ້ອງເອີຍເນາະ. ເອົາ ບາດນີ້ພີ່ນ້ອງ ມື້ນີ້ເຮົາກໍຊິໄດ້ມາພາແມ່ຕູ້ແກ້ວເພິ່ນໄປສັກຢົມສັກຢາພີ່ນ້ອງເອີຍ ເພິ່ນບໍ່ຄ່ອຍສຳບາຍ ຂາດສານວິຕາມິນວ່າຊັ້ນ ລາວກໍເລີຍຢາກໄປສັກເນາະ. ເຮົາກໍຊິໄດ້ພາເພິ່ນໄປ ເພາະວ່າທາງຜູ້ຫຼັກຜູ້ໃຫຍ່ ທາງແມ່ກົງວາລີເພິ່ນບອກວ່າໃຫ້ພາແມ່ຕູ້ແກ້ວໄປສັກຢາເດີ ລາວວ່າເນາະ. ເຂົາເອີ້ນຫຍັງທາງລ່າງ ເບິ່ງ ລົງໄປເບິ່ງກ່ອນພີ່ນ້ອງເອີຍ. ປາດໂທ້ ເຮົາຂຶ້ນມານັ່ງຕັດຄລິບໜ້ອຍໜຶ່ງ ສຽງເອີ້ນສະໜັ່ນ ລົງມາເບິ່ງກ່ອນ. ບໍ່ໄດ້ເນາະ ບໍ່ເຫັນເນາະ ໂອ້ ເຫັນແນວໃດ ນັ່ງເທິງນີ້ຕັດຄລິບ. ໂອ້ໂຕ ນີ້ແຫຼະພີ່ນ້ອງເອີຍ ບ້ານເມືອງກໍໄດ້ ເຮັດໃດຄືມືດແທ້ນີ້ ເຮັດໃດຊິບໍ່ຝົນບໍ່ມາລອງອັນສັງກະສີນີ້ ຊ່າງວຽງ. ຈັ່ງວ່າແຫຼະ ຮະ ຄັກແລ້ວວ່າຢາກໃຫ້ ຢາກເຫັນຢູ່ວ່າ ນີ້ ນີ້ ມັນຊິເຕັມຕົວນີ້ ວ່າຢາກເຫັນຢູ່ ມັນ ຕອນໃດມັນຢົດລົງບໍ່ຢົດ. ເພິ່ນຊິມາລອງຕົວນີ້ ມາລອງ ຂ້ອຍຄິດວ່າໄດ໋. ຊ່າງໂອຍລຸຍແລ້ວບໍ່ດຽວນີ້? ລຸຍເລີຍ. ໂອ້ ໂດຍ ຄັກຢູ່ ດິນອ່ອນຊ່ຳຊວານ ດິນຊາຍລ້າໆ ອັນນີ້ເນາະ ສຳບາຍອີ່ຫຼີອັນນີ້. ເອີ ສຳບາຍຢູ່ ຄັນຢືນເບິ່ງອັນໃດ. ບໍ່ ສະບາຍນີ້ແມ່ ທຽບໃສ່ແຕ່ເກົ່າມັນແຂງແຮງເນາະ ທິດແອນ ຕິ່ງໆເນາະ ເອີ ຂຸດມາຂຸດຕອນນັ້ນມານ້ຳຫັ້ນນະ ແຂງອີ່ຫຼີວ່າຫັ້ນນະ. ຂະໜາດຂຸດເສົານ້ອຍໆຍັງຍາກ. ໃຊ່ວ່າຈະໄປຫາໝໍນະເວີຍ. ຮະ? ວັນພຸດ ເອີ ດຽວຂ້ອຍຍັງຈະຄຸຍກັບບ່າວບອດຢູ່. ໄປ ຈະໄປດຽວນີ້ ໄປດຽວນີ້ມັນກໍໄປບໍ່ໄດ້ແລ້ວ ຍັງບໍ່ໄດ້ມີເງິນຈັກກີບ. ຂ້ອຍຊິພາຕູ້ແກ້ວໄປນະ. ແຕ່ໄປມື້ນີ້ ໄປໃສນະ? ໄປສັກຢາໃນສາລານີ້ແຫຼະ. ໂອ້ຍ ຄິດວ່າໄປສະຫວັດ. ເປັນຫຍັງອີກ? ແລ້ວຂ້ອຍກໍ ລາວໄປສັກຢາວິຕາມິນ. ຂ້ອຍວ່າຊິຄຸຍກັບເຈົ້າຢູ່. ເອີ ບັດແລ້ວຈັ່ງເວົ້າ ບັດແລ້ວຈັ່ງເວົ້າ. ພາໄປຫັ້ນນະ. ໄດ້ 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 ບໍ່ມີບັນຫາກັນ. ໂອເຄ ສ່ຳນັ້ນໜຶ່ງ. ຄັນວ່າເຈົ້າໂອເຄແລ້ວ ຂ້ອຍກໍຊິໄປແຈ້ງຜູ້ໃຫຍ່ຄືນຫັ້ນນະ. ໂອເຄ ໂອເຄ ຖ້າບໍ່ມີຫຍັງຕິດຂັດເນາະ. ແມ່ນໆ ຖ້າວ່າຕິດຂັດກໍເລື່ອນໄປມື້ໜ້າ. ແມ່ນໆໆໆ ມັນກໍບໍ່ໄດ້ຍາກໃດ໋ພີ່ນ້ອງເອີຍ. ບໍ່ຍາກ ບໍ່ຍາກ ຂອງແບບນີ້. ໂອ້ ແຕ່ຜູ້ນ້ອງເຂີຍແຮງເຮັດແຮງ ເຮັດແຮງ ລຸງຈົນໜີເລີຍ ລຸງຈົນຢ້ານຈົກ ແຕ່ລຸງບໍ່ກ້າເຂົ້າຊວານເລີຍ. ລຸງຈົນຢ້ານຈົກ. ແມ່ນແຫຼະ ທີແລກໆເຫັນແມ່ນນ້ອງບອຍເພິ່ນກໍຖືກຢູ່ ເພາະວ່າມັນຍັງຕື່ນເນາະ. ຖ້າລົງເລິກເຮົາຈະເຂົ້າຊວານ ໂອເຄຢູ່ ມັນກໍຊິໄວຢູ່ ແຕ່ວ່າໂຕນີ້ມັນກໍຈະ ງ່າຍແຮງເນາະ. ຫຼືວ່າເຮົາພາກັນຍໍ ບໍ່ແມ່ນ ຂັດ ແມ່ນໆ ຍໍອອກ ຍໍບໍ່ ບໍ່ ບໍ່ ຂ້ອຍແລ້ວແຕ່ໝູ່ໄດ໋. ຍໍອອກ ບໍ່ ຍໍອອກທ່ອນນີ້ກໍໄດ້ນີ້ ຍໍອອກອັນ ແມ່ນສອງທ່ອນນີ້ ສອງທ່ອນນີ້ແຫຼະ ເທົ່ານັ້ນແຫຼະ. ອອກທ່ອນ ສອງທ່ອນນະພໍ່ ສອງທ່ອນນີ້ແຫຼະ ຍໍມານີ້ກໍໄດ້ນີ້ ຢ່າຍໍໄກເດ້ ເພິ່ນຍໍມາອີກມັນຊິຍາກ. ຍໍຂຶ້ນຂີ່ກັນເລີຍເປັນແນວໃດ? ຮະ? ຍໍຂຶ້ນຂີ່ກັນເລີຍ ຍາກ ຍາກບໍ່? ມັນໜັກ. ຢ້ານວ່າຢາກໂຊຄວາມແຮງແຕ່ລະຄົນ. ເຈົ້າເບິ່ງຫຸ່ນຂ້ອຍແດ່ ກ່ອນຊິເວົ້າຫຍັງກໍໄດ້. ພີ່ ຄັນຫຸ່ນພະເອກນະ ເພິ່ນພຸ້ນເນາະ. ຮະ? ບອດສຳ ຫຸ່ນບອດພຸ້ນ ສຳລັບມວຍພຸ້ນລະ. ເວົ້າໄປທົ່ວບາດນະ. ຕັ້ງໄວ້ ຕັ້ງໄວ້ ຕັ້ງໄວ້. ຕັ້ງນັ້ນແຫຼະ ຂາຕັ້ງກ້ອງຂ້ອຍມັນຕັ້ງບໍ່ໄດ້ຫັ້ນນະ. ເອົາຂອງຂ້ອຍໃຫ້ຊະບໍ່ເນາະ. ເອົາ ຢອກໆ ໄປໆ ສະຫາມກໍຫາມ ຕັ້ງໄດ້. ເອົາມານີ້ໄປແລ້ວນີ້ ເຮົາຕ້ອງບໍ່ເອົາໄປໄກເດ້. ທຸກສິ່ງທຸກຢ່າງຕ້ອງເອົາໄວ້ໃກ້ໆ ເພື່ອຄວາມງ່າຍບໍ່? ເພື່ອຄວາມບໍ່ໜັກ ແລະກໍເພື່ອຄວາມງ່າຍ ບາດໜ້າບາດໃນ. ເອົາສຽມອອກ ເພິ່ງລົງໄປທາງນັ້ນເດ້ ເພິ່ງລົງບໍ່? ບໍ່ ເອົາລົງມານີ້ ນີ້ບໍ່? ນີ້ມານີ້ນະນີ້ ມາໃກ້ນີ້ ແຕ່ມັນນີ້ມື ຈັບ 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 ຈັບເທິງເດີ. ເອົາເດີ ເອົາເດີ ເອົາເດີ. ຄ່ອຍຫາຈັບ ຈັບ ເອົາລົງທີລະຂ້າງເດີ ພໍ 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 ມັນໄກໂພດ. ມາເສຍແລ້ວພຸ້ນ. ເສຍນະ ເສຍມາທີ່ ໂອ້ຍ ໂອ້ຍ ວ່າຊິທັບນີ້ໄດ້ເລີຍ. ທັບຕີນໂລດນີ້ ເກືອບທັບຕີນຊິກໍເອີແລ້ວເນາະ. ເຮັດປານນັ້ນບໍ່ນີ້ ເອົາຊິເລີຍເນາະ ບໍ່ຖ້າກັນຈັກນີ້ບໍ່ໄດ້ນີ້. ອ່ະ ມາອີກ ໄດ້ແລ້ວຊ່ຳນີ້. ຈະໄດ້ມັນຈະໃຫ້ມັນໜີບຕີນເນາະ. ເອົາເລີຍ ບ້ານນີ້ເພິ່ນຮັກ ໂອເຄ ບ້ານເພິ່ນໃຫ້ເລີຍ ໂອເຄ ປ່ຽນໄປເລີຍ ຝົນມາແລ້ວ. ຮະ? ຝົນເລີ່ມມາແລ້ວ. ປາດ ແຕ່ມືດຟ້າໜ້າຝົນເຂົ້າມາອີ່ຫຼີນີ້. ອໍ ເພິ່ນຮັບແຈກເນາະ. ແມ່ນຫຍັງ? ຕັ້ງແຕ່ຢື້ໃຫ້ຫຍັງນະ? ຫຼືບໍ່ໄດ້ໃຫ້ບໍ່? ບໍ່ໄດ້ໃຫ້ ເອົາ ບໍ່ບົດຜູ້ໃຫ້ຈະຕາຄືແດງ. ໂອ້ ທຳລາຍສະໝອງຕະຫຼອດເລີຍເນາະ. ມັນບໍ່ແມ່ນແນວນັ້ນ ຕາແດງອັນນີ້ນະ ຮ້າຍ. ຄຽດຝົນບໍ່? ຄຽດຝົນ. ບໍ່ຄຽດ ບໍ່ໄດ້ກິນທອດໄຂ່ກັບເຂົ້າເຈົ້າ. ວານນີ້ເພິ່ນຍາດກິນແກງໜໍ່ໄມ້ນ້ອງແຕ ຈົນນີ້ເບິດບໍ່? ນ້ອງແຕຈົນບໍ່ອີ່ມ. ບໍ່ອີ່ມ. ແມ່ນບໍ່ນ້ອງແຕ? ແຕ່ຈົນໄຫ້. ຕອນແລກລາວເວົ້າວ່າຊິແກງໃຫ້ຂ້ອຍກິນໄດ໋ ຂ້ອຍມາກ່ອນໝູ່. ແລ້ວໃຜກິນນະ? ໄປກິນແກງໜໍ່ໄມ້ລະບໍ່ເອີ້ນຂ້ອຍເລີຍ. ຈັກຢູ່ໃສເນາະ ຈັກຢູ່ໃສ. ເຫັນບໍ່ບົດລືມເຈົ້າບໍ່? ເຫັນບໍ່ບົດລືມຂ້ອຍເລີຍບໍ່? ແລ້ວຂ້ອຍສົດກິນຜູ້ດຽວບໍ່? ບໍ່ບົດກິນຜູ້ດຽວເລີຍມື້ວານ. ນ້ອງໄປເອົາຜັກຄາຫັ້ນນະ ບັດຈະເປີດແກງ ເປີດແບບບໍ່ໄດ້ຂະລົນກົ້ນໝໍ້ນະ ມັນຕິດກົ້ນໝໍ້ ມັນໄໝ້ເລີຍ. ມັນໄໝ້. ມັນຈະຄິວໄດ້. ເຮັດໄປທົ່ວອີ່ຫຼີບໍ່ບອດນີ້ ກິນແກງໜໍ່ໄມ້ປາ. ທາງນັ້ນກໍບໍ່ແມ່ນຍໍເຮືອນມື້ນີ້ບໍ່ ເຮັດຫຍັງທາງ ຈັງຫວະ. ເອີ ຊ່າງແຕ່ກີ້ ເບົາລິໄຊກໍຊ່າງນັ້ນ ຊ່າງເຮັດນະ. ແມ່ນ ຊ່າງເຊ ໄອ້ເຊ. ຈ້ະ ໜຸ່ມ ມັນແມ່ນໜຸ່ມກ້າວບໍ່? ໜຸ່ມບອຍນະ ຂຸດຫ້ອງນ້ຳແຮງໆ ຈົນຈານໂອຍບໍ່ກ້າເຂົ້າໃກ້ເລີຍ ຊ່າງໂອຍ. ທຸກຄົນພາກັນເວົ້າກັນໃໝ່ເດ້ວ່າຊິຂຸດຫຼືບໍ່ຂຸດ. ຮະ? ແມ່ນຝົນຕົກ. ຝົນຕົກກໍຊ້າ ຝົນຕົກກໍຢ່າແລ້ວ ຝົນຕົກກໍໃຜຊິແຂ່ງຂຸດເນາະ. ຝົນຕົກກໍຢຸດກ່ອນແຫຼະ ໃຄກວ່າແດດໄດ໋ ຄຶ້ມເນາະ. ແມ່ນ ຂຸດນະ ໄດ້ເລີຍ ມື້ດຽວເລີຍ ມື້ດຽວນີ້ແຫຼະ ລົງໄປອາບເລີຍ. ເບິ່ງ ຂ້ອຍຊິລັບຊ້າ ຄັນຝົນຕົກນະ ໄປເບິ່ງກັນ. ບັດນີ້ລາວບໍ່ໄດ້ເວົ້າແນວໃດບໍ່ ຄືທາງບໍ່ຈິດ ແບບຊ່າງວ່າຊິມາເຮັດມາຫຍັງມື້ໃດ? ຍັງບໍ່ໄດ້ຄຳຕອບ. ຂ້ອຍຢາກໄດ້ມາບອດໄປໄຖຊ່ອຍ ໄຖນາບໍ່? ຄົນກ້າມໃຫຍ່ ຂ້ອຍໄຖບໍ່ໄດ້ເປັນໃດ໋. ໂອ້ຍ ໃຊ້ແຕ່ຊ່າງວຽງເນາະ ບັດນີ້ຂາຍ ເພິ່ນຈະຂາຍເຂົ້າ ຊ່າງວຽງບໍ່ໃຫ້ຂາຍ. ວ່າໄປ ຂ້ອຍບໍ່ໄດ້ຂາຍຈັກເທື່ອເຂົ້າ ເກີດມານີ້ ບໍ່ມີເຂົ້າຂາຍນຳໝູ່ ມີແຕ່ຊ່າງວຽງເນາະຂາຍ. ແມ່ນ ຕະ ມີ FC ຍ້ອງຊ່າງໂອຍວ່າ ຫຼໍ່ແຮງ ຊ່າງໂອຍນີ້ຫຼໍ່ແຮງ ແມ່ນເດ້ ຂະໜາດບໍ່ໄດ້ອາບນ້ຳທາຄຣີມແຕ່ງຕົວເດ້ນີ້. ແມ່ນບໍ່ ຊ່າງໂອຍບໍ່ໄດ້ອາບນ້ຳ? ຄັບ ອັນນີ້ເພິ່ນເຂັ້ມໆ ເຂົາວ່າ ເພິ່ນວ່າໜ້າຕາດີ ຫຼາຍຄົນຢູ່ຄອມເມັນມາຕົວນີ້ພີ່ນ້ອງເອີຍ ໜ້າຕາດີກວ່າບ່າວແອນ ກວ່າບ່າວແອນແຮງ ແມ່ນພີ່ນ້ອງເອີຍ ແຕ່ວ່າຍັງບໍ່ສ່ຳບ່າວບອດເພິ່ນວ່າ ໂອ້ຍ ເຈົ້າຢ່າຂຸດໄດ້ບ່າວບອດ ສອງລຸງເພິ່ນນີ້ຢ້ານຝົນມາ ມັນແຮງອັນໝ້າໄດ໋ ເອີ ໝ້າແຮງນີ້ມັນຍັງອ່ອນເລີຍເດ້ ຄັນມັນຕົກເຮົາກໍຊາຖິ້ມ ນີ້ ແມ່ນບໍ່ ມັນຊິຍາກຕົວເອງ ມັນເປື້ອນເນາະ ຢ້ານມັນໜຽວເພິ່ນວ່ານະ ງ່າຍແຮງບໍ່ແມ່ນ ເອີ ເອົາບໍ່ທັນເລີຍບໍ່ ບ່າວບອດ ຮະ ເອົາບໍ່ທັນເລີຍບໍ່ ເອີ ພຸ້ນເພິ່ນໃຫ້ສະຂຶ້ນພຸ້ນ ອັນນີ້ຄັນຄົນຂະຫຍັນຕົວຈິງນະ ດຸແຮງ ແມ່ນໆໆ ສອງຊ້ອນຢ່າເລີຍນີ້ແມ່ ສອງຊ້ອນ ເອີ ໂອ້ຍ ຮູ້ສຶກວ່າຢ້ານຝົນອັນຕົກໃສ່ແລ້ວບາດນີ້ ນັ້ນເດ້ ບ້ານສອງສາມບາດເນາະ ບອກມຶງແດ່ ເຈົ້າເບິ່ງມັນຊິເປັນກາງຄືນແຫຼະດຽວນີ້ນະ ມືດຕຶບ ມືດຕຶບແຮງ ທາງເບິ່ງຝົນກ່ອນພີ່ນ້ອງເອີຍ ນີ້ພຸ້ນ ມື້ຄືນນີ້ຟ້າແຕກ ມັນບໍ່ເປັນໄດ້ເທື່ອ ຝົນຕົກມາເຮັດແນວໃດນີ້ ເພາະວ່າລົດຂາວເພິ່ນບໍ່ໄດ້ເອົາມາ ມານີ້ ຮະ ນ້ຳມັນມັນແພງ. ອ້າວ ໃຊ້ແມ່ຕູ້ແກ້ວນະ ຕັດພາບມາທາງແມ່ຕູ້ແກ້ວກັນ. ວ່າຊິພາແມ່ຕູ້ແກ້ວໄປ ເພິ່ນໄປແນວໃດ ຝົນກຳລັງຊິມາ ໄປຝົນຕົກລັດທາງ ເຮັດແນວໃດນີ້? ຄາເບົາບາງຈັກໜ້ອຍກ່ອນເນາະ ຊ່າງວຽງ. ເອີ ຟັງຝົນກ່ອນໄດ໋ ຈັ່ງໄປ. ເຫັນວ່າກັນໄດ້ເນາະ. ໂດຍ ຕາຍໄດ໋ແບບນີ້ ຝົນຮຳແລ້ວ ພາແມ່ຕູ້ແກ້ວລົດລົ້ມໄດ໋ ມັນອັນມື່ນເນາະ. ໂດຍ ທາງມັນລື່ນໄດ໋ ຝົນຕົກ. ທາງໃດລະແມ່ຕູ້ແກ້ວ ຄືບໍ່ເຫັນແລ້ວ? ຕິໂຕ ພີ່ນ້ອງເອີຍ ຊ່າງວຽງເປັນໃດ ເລື່ອງກ້າມຸ້ງເຈົ້າ? ຍັງບໍ່ເຂົ້າອຸ່ນ. ຄືໝູ່ເອົາເຂົ້າປູກລົງເບິດແລ້ວ ມື້ເຊົ້ານີ້ເຫັນບຶ້ມໆຢູ່ ຫຼືຢາເພິ່ນບໍ່? ຢາເພິ່ນ ໃຜດຳກ່ອນກໍກ່ຽວກ່ອນ ມັນກໍທັນເບິດຍາມດອກ ຂ້ອຍກໍໄດ້ ຂອງທຳມະຊາດເນາະ. ອັນນີ້ແຫຼະ ໃຜປູກກ່ອນກໍຜູ້ນັ້ນໄດ້ກິນກ່ອນ. ໃຜປູກກ່ອນ ແມງເຕົ່າທອງກິນເບິດກ່ອນ ຄືໝາກໂມກັນເນາະ. ບໍ່ແມ່ນດອກ ໄດ້ກິນກໍໄດ້ ຄັນບໍ່ເຮັດຕາມເວລາມັນ. ບັດຂີ້ຊາຍເດ້ຈ້າລຸງວຽງ ມັນເປື້ອນແຮງແລ້ວ ຂີ້ຊາຍມີແຕ່ຫຍ້າເນາະ. ແມ່ຕູ້ແກ້ວໄປໃສວະ? ງົງເດ້ບາດນີ້ ຄືເວົ້າກັນອ້ອມໆຢູ່ກີ້ນີ້. ລາວໄປຫານຳບັກທິງອີກແລ້ວບໍ່? ຫານຳໄອ້ທິງ. ມືດກໍມືດແທ້. ອໍ ໂຕ ປູກຜັກປູກໝີ່ສີ່ຊອມອັນນີ້. ສະບາຍດີ ສະບາຍດີ. ເປັນແນວໃດເປໂຕ ໃນໃສລຸງວັນໄຊ? ເພິ່ນຢູ່ໃນເທິງ. ໂອ້ ມານີ້ບໍ່ໄດ້ໄປເກັບກະປ໋ອງບໍ່? ບໍ່ ຝົນຊິຕົກອັນຍາ ຢ້ານຝົນຕົກເນາະ. ອັນບໍ່ໝົດ ອັນຊື້ໄປ ອັນຊື້ອັນຜັກຫອມມາໃຫ້ເຮົານະ ຂ້ອຍວ່າ ໃນຜັກຫອມນະ. ໂດຍ ເຮົາຈະປູກອັນນີ້ ເຈົ້າກໍຈະກວ່ານຄືກັນ. ໂດຍ ເອົາ ມື້ໜ້າເດີ ສະນັ້ນປະ ມື້ໜ້າເດີ. ໂດຍ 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 ໃນມັນເນາະ ໃນຜັກຫອມປ້ອມອັນນີ້. ໂອ້ ຄືຢາກຫວ່ານຄືເຂົ້າຫັ້ນແຫຼະ. ມື້ໜ້າ ມື້ໜ້າແລ້ວຂ້ອຍຈະຊື້ມາ ແລ້ວປັນຂ້ອຍເກັບແດ່ເດີ. ໂດຍ ປັນເກັບຢູ່ດອກ. ຂະນ້ອຍກໍຢາກໄດ້ຄືນ້ອງແຕ່ນີ້ແລ້ວ ບໍ່ໄດ້ເກັບກິນນະ ຍ່າເອີຍ. ໂດຍ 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 ເອົ້າ ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ບັດນີ້ມັນກະເທີນໄດ້ເຂົ້າມາ ຮ້ານບັກເຄື່ອງກະຖົງ 5000 ໜຶ່ງໄດ້ບໍ່ ບໍ່ ຮ້ານບັກເຄື່ອງກະມີຖົງ 5000. ເປັນໄດຜ້າກະຈາດເຈົ້າ ເພິ່ນບໍ່ໄດ້ພາບໍ່ຄືນນີ້? ຮະ? ຜ້າກະຈາດ ຜ້າກະຂະນ້ອຍຈົນບໍ່ມີຮອດບ່ອນຊິນອນ ລົງຮຸບມານອນຢູ່ຫ້ອງນ້ຳຄືເກົ່າ ອາຍາຂະນ້ອຍນະ. ມັນດອກບໍ່? ໂດຍ ເບິ່ງ ໄປເບິ່ງກ່ອນຊັ້ນນະ. ອໍ ໂຕ ບອກພີ່ນ້ອງທາງລຸງວັນໄຊ ສະບາຍດີເດີລຸງວັນໄຊເດີ. ເປັນໄດຝົນຟ້າບໍ່ລົງຄືນນີ້? ອໍ ມັນທາງນັ້ນເນາະ ເບິ່ງກັນ ມັນດອກແລ້ວມັນລຸເຂົ້າ ມັນດົນ ປົກກະຕິແລ້ວຜ້າກະຈາດມັນດົນຫຼາຍປີແລ້ວ ກາເຮັດເຮືອນຫຼັງນີ້ມາ. ປາດໂທ້ ພີ່ນ້ອງເອີຍ ສະພາບບັນຍາກາດເຢັນຊ່ຳຂະໜາດ ຄັກອີ່ຫຼີອັນນີ້ ບັນຍາກາດຢູ່ແບບຊຸ່ມເຢັນແຮງ. ບໍ່ໄດ້ວ່າແຕ່ຊຸ່ມເຢັນ ຝົນຊິມາອີກ. ປ້າແກ້ວ ຈັກລາວໄປທາງໃດດຽວນີ້ນະ? ໃຜ? ປ້າແກ້ວ ຈັກວ່າໄປໃສເນາະ? ລາວໄປຫາບັກທິງເນາະ ເຂົ້າບ້ານ ໄປຫາບັກທິງ ລາວເຄີຍ ລາວຢ້ານໄປຫັ້ນໄປນີ້ ລາວຢ້ານບໍ່ໄດ້ບອກບັກທິງຫັ້ນນະ ເພາະວ່າຂ້ອຍບອກລາວວ່າຊິພາລາວໄປ ໄປສັກຢາບໍ່? ໄປສັກຢົມສັກຢາ ແລ້ວລາວໄປຫາບອກທິງຈັກວ່າເນາະ. ເຈົ້ານ້ອຍໃຈບໍ່ ບໍ່ໄດ້ເອົາລົດຂາວມາມື້ນີ້ເຈົ້າກິນ. ໂອ້ຍ ບໍ່ແມ່ນວ່ານ້ອຍໃຈເນາະ ມັນອັນ ຄັນແມ່ນເອົາລົດຂາວມາມັນຊິງ່າຍຫັ້ນນະ ພາລາວໄປໂຮງໝໍຫັ້ນນະ. ມັນຝົນຕົກ ຄັນຊິເອົາລົດຈັກພັດໄປ ມັນກໍຄືວ່າແລ້ວ ບໍ່ກ້າໄປ ຄັນມືດຝົນລັດແບບນີ້ຫັ້ນນະ. ຖ້າຝົນເຊົາຊະກ່ອນນະ ຈັ່ງໄປ. ຖ້າຝົນເຊົາກ່ອນ ເວົ້າແມ່ນເລີຍເນາະ. ຝົນບໍ່ເຊົານີ້ບໍ່ໄດ້ເດ້. ແມ່ນບໍ່ນ້ອງບອຍ? ໄປແຂ່ງຝົນບໍ່ໄດ້. ລົດພະລາດລົ້ມ ເອົາອີກແລ້ວ ແຮງຕື່ມເນາະ. ພະລາດລົ້ມ ຕົ້ມເປື້ອນໝົນໝອງ ກົບມຸມມອງໃຫ້ແລ້ວ ພາກັນມາຊ່ວຍ ຊົມເອົາລາວລຸກຂຶ້ນຢືນໄດ້ແລ້ວຫັ້ນ. ເຫັນໄດ້ວ່ອງໄວ ເຫັນບໍ່? ໄວບໍ່? ໂອ້ຍ ສະແດງວ່າເຈົ້າເຄີຍເລົ່າຕົວນີ້. ໂອ້ຍ ເວົ້າມົ້ວຫຼາຍ. ສະແດງວ່າເຖົ້າແລ້ວ ຄັນເວົ້າດ້ານລຸ້ນນີ້. ໂອ້ຍ ໝົດທອກໝົດທີ່ຫຍັງວະ ທ້າວສົມບັດຈະລົ້ມບໍ່ໄດ້ເນາະ. ແມ່ນໆ ເພິ່ນກໍເລີຍຍ່າງຍຸ່ມຕີນຫັ້ນເດ້. ໜ້ອຍກໍເລີຍຕີນຍຸບ ແຍ່ງຕີນໄປເຕັ້ນ. ເປັນໃດ ຕາຫຼັງກໍມີບໍ່ດຽວນີ້ ຄືວ່າຖືກໃສ່ຕາຫຼັງນີ້ບໍ່ແມ່ນ? ແບບວ່າສະໄຕນະ ຜູ້ສາວມາຫາຄູ່ມື້ຄູ່ມື້ໃດ໋. ແມ່ນບໍ່ ນ້ອງບອຍ? ຜູ້ສາວມາຫາບໍ່? ໃຊ່ຜູ້ສາວ. ອ້າວ ບໍ່ແມ່ນເວົ້າຢູ່ນີ້. ມີນະ. ໃນຊ່ວງບໍ່ມີ ຮ້ອນຜູ້ສາວ. ມັກໂລດຜູ້ສາວນະ ເວົ້າອັນ ໂອ້ຍ ມັນບໍ່ແມ່ນເລື່ອງແປກ ຜູ້ບ່າວມັກຜູ້ສາວເນາະ. ແມ່ນ. ເວົ້າແມ່ນລາວຍັງມັກ ຂະໜາດລາວມີເມຍແລ້ວກໍໄດ້. ບໍ່ແລ້ວ ແຕ່ຕອນບໍ່ທັນມີເມຍຂ້ອຍມັກ. ມີເມຍຊິ ໂອ້ຍ ໃຫ້ຂ້ອຍມັກຜູ້ສາວ ຂ້ອຍຍັງບໍ່ມັກ. ແມ່ນຫຍັງ ມົວນີ້ເວົ້າໃຫ້ນ້ອງແຕເຊົາເຮັດຖຽງເດ້ນີ້. ບາດນີ້ແລ້ວກໍມັນກໍໃຄແດ່ເດ້ບໍ່ ບາດນີ້ບໍ່ ອັນນີ້ຍັງຄິດແບບວ່າຍັງຊິໄດ້ໄປຜ່າອີກນະ ກໍ ເຈັບອີກອະນະ. ຊິຄິດວ່າຊິເຈັບອີກ ເວົ້າງ່າຍໆຊະ. ເພາະວ່າເພິ່ນຜ່າໝ່ອງເກົ່າເດ້. ຜ່າໄວ້ນີ້ ໂອ້ ເນັ່ງແຮງເດີມາບັດນີ້. ຊ່າງວຽງຕັ້ງຕູ້ແຮງເນາະ. ຕົກເດີ ຊ່າງວຽງ. ຝົນມາແລ້ວ. ແມ່ນຕ້ອງເວົ້າເປັນໂລດ. ຝົນມານີ້ຊິໄດ້ເນາະ. ຝົນຍັງບໍ່ໄດ້ຕົກ ຝົນມາ. ຄືບໍ່ບອດນີ້ແລ້ວ ເວົ້າວ່າເຫັດປວກອອກວ່າ. ແມ່ນບໍ່ ບໍ່ບອດ? ບໍ່ ເມຍຂ້ອຍບໍ່ເປັນຜູ້ຕົວະຄົນຊື່ ໆ. ບໍ່ບອດຕົວະຄົນ. ຕົວະເກັ່ງອີ່ຫຼີເນາະ ບໍ່ບອດ. ອັນນະ ບໍ່ບອດຕົວະເກັ່ງ. ເມຍຂ້ອຍໂພສເອົາຮູບເຫັດປວກມາໂພສວ່າເຫັດປວກອອກແລ້ວ ລາວວ່າ ຄົນບ້ານເມືອງແຕກຕື່ນກັນທັງໝູ່ບ້ານ. ຜູ້ໄປຫາແລ້ວກໍມີ. ມີ. ຫຼາຍເຮັດຈັກເທື່ອແລ້ວວະ. ຢ່າແລ້ວ ຫຼາບແລ້ວລາວວ່າ ເມຍຂ້ອຍກໍໄດ້. ຄົນເຂົາເບິ່ງຫຼາຍແລ້ວເນາະ. ເປັນພັນ ໄປຊ່ານຊ່ອຍຊ່າງວຽງກັນ. ມາ ຊ່າງວຽງຊິຊ່ານຊ່ອຍນີ້ ບໍ່ເປັນແລ້ວນີ້. ແນວແລ້ວ ຮະ ເຢັນ ທັງບໍ່ຈື່ເນາະ. ຊ່າງຈານຄົນໃດ ອັນນັ້ນຊ່າງເອງມາເນາະ ເຮັດເບິ່ມໆ ບໍ່ພໍອັນຫາຜິດດອກ. ແລ້ວຂ້ອຍກໍໄປຫວ່ານກ້າໄປແລ້ວ ກະດອກປານ. ຫວ່ານກ້າໄວ້ເນາະ ເນາະ ຂອງມັນຊິງ່າຍ ຕິດຫົວໄວ້ ກໍໄດ້. ມາຍູ້ແດ່ເດີບ່າວແອນ ມາຍູ້ລໍ້ໃຫ້ແດ່ ຍູ້ແຫຼະ ນັ້ນແຫຼະ ເປັນໄດ ຊ່າງວຽງຍ້າຍທີ່ນີ້ພີ່ນ້ອງເອີຍ ຄົນຂະຫຍັນນີ້ຢູ່ທີ່ໃດກໍລຳບາກ ເວົ້າຕາມໆເດ້. ເວົ້າອີ່ຫຼີນີ້ແຫຼະ. ຮະ ຢູ່ທີ່ໃດກໍລຳບາກ ຄົນຂະຫຍັນເດ້. ອ້າວ ຖິ້ງອັນນີ້ ຊ່າງເນາະ. ໃຊ້ແມ່ແກ້ວຄືວ່າໄປຫາ ໂອ້ຍ ຫຼຸດພຸ້ນ ຫຼຸດນີ້ ອ້າຍນີ້ ຫາລາວບໍ່ເຫັນດຽວນີ້ນະ. ລູກລາວເບິດບໍ່? ບໍ່ ເພາະວ່າດຽວນີ້ມັນຍັງເຊົ້າຢູ່ນະ ພັດມືດຝົນ ທັງຝົນກັນນິດໜ້ອຍ ກະວ່າເມກຢ່ານັ້ນກ່ອນເນາະລຸງວຽງ ໄປແຂ່ງຝົນ ໂອ້ຍ ລຳບາກ. ຢ່າລົດທ່ານຫີນນະ ບ້ານເຫັນບໍ່ເຫັນ ຮະ ເຫັນເສີຍ ຕາຍແລ້ວເຫັນ. ລະວັງບ່າວບອດລະເບີດລົງເດີເນາະ ຢຽບ. ເດ້ ແມ່ຕູ້ແກ້ວ ເຈົ້າຫາລາວບໍ່ບອດ? ຮະ? ຖ້າລາວໄປຈັກໜ້ອຍລາວຊິປົບເຈົ້າອີກ. ປ້າແກ້ວ ມາແລ້ວແມ່ ຟັງຜົນກັນເດີ ວ່າຊ່າງວຽງກະແນະນຳໃຫ້ຟັງຜົນດຽວນີ້ນະ. ຟັງຈັກໜ້ອຍເຖິງໄດ້ລາວໄປອີກໄດ້ຈັກໜ້ອຍ. ບໍ່ ລາວບໍ່ໄດ້ມີວຽກມື້ນີ້ ໃຫ້ລາວຟັງຜົນກ່ອນ ຕອນເວັນຈັ່ງໄປກໍໄດ້. ຫັ້ນເດ້. ຮະ? ຟັງຜົນກ່ອນປ້າແກ້ວ ມື້ນີ້ມັນມືດນະ ໄປຝົນຕົກລັດທາງຊິບໍ່ລົດລົ້ມຊະບໍ່ເນາະ. ໄດ້ຫຍັງຫັ້ນນະ? ໂອ້ຍ ໄປເລາະເບິ່ງເຂົາເອົາບໍ່ໄດ້. ມາໄດ້ໃສກີ້ນີ້ນະ? ຊ່ອງເຫັດນີ້ເດ້. ເອົາ ວ່າໄປຫາອ້າຍທິງຊັ້ນເນາະ. ອັນທິງຢູ່ນີ້ບອກທິງວ່າເຮັດວຽກນຳອັນ ໂອ້ຍ ອັນມື້ໃດບໍ່ຢູ່ຫັ້ນ ເຮັດວຽກນຳລຸງວຽງເນາະ. ເອົາ ພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ຈົບຄລິບພຽງສ່ຳນີ້ແລ້ວບາດນີ້. ວ່າຊິພາແມ່ຕູ້ແກ້ວໄປກໍຟັງຝົນກ່ອນ ຂະຍະອັນຈັກໜ້ອຍກ່ອນ ມັນມືດແຮງພີ່ນ້ອງເອີຍ. ບໍ່ໄດ້ເອົາລົດຂາວມາ ຂີ່ລົດຈັກມາ.